ເມື່ອເຈົ້າຢາກລົງທຶນໃຫ້ເຫັນແຕ່ຜົນກຳໄລເນາະ ຫຼືວ່າຕອບໂຈດໃຫ້ກັບໂຕເຈົ້າ, ລອງປັບໃຊ້ໃນວິທີນີ້ເບິ່ງເດີ້. ຈະເປັນວິທີທີ່ງ່າຍໆ ທີ່ຈະບໍ່ເຮັດໃຫ້ເຈົ້າວິເຄາະຍາກ ແລ້ວກໍຕ້ອງມຶນງົງກັບການວິເຄາະກຣາຟເນາະ. ໃນລັກສະນະນີ້ເນາະ ຈະເໝາະສົມກັບຜູ້ທີ່ເຂົ້າມາສຶກສານານໄລຍະໜຶ່ງແລ້ວເນາະ ຫຼືອາດຈາກມືໃໝ່ເນາະ ກ້າວສູ່ການເລີ່ມລົງທຶນເນາະ ມາປັບໃຊ້ໃນວິທີນີ້ເບິ່ງ. ຂ້ອຍເຊື່ອໝັ້ນເລີຍວ່າມັນຈະເປັນເທັກນິກທີ່ເຈົ້າຈະໃຊ້ໄດ້ຜົນເຖິງ 95 ຂຶ້ນເລີຍເນາະ. ຂໍພຽງແຕ່ເຈົ້າຕິດຕາມເບິ່ງຈັງຫວະຕະຫຼາດໄປນຳພ້ອມເນາະ. ເທັກນິກນີ້ນີ້ງ່າຍໆເລີຍເນາະ, ສັງເກດເບິ່ງຕາມແຮງຊື້ ແລ້ວກໍແຮງຂາຍ ບວກກັບໃນໂຊນເທົ່ານັ້ນເອງເນາະ. ຄືໃນສ່ວນນີ້ກະບໍ່ລໍຊ້າເລີຍເນາະ, ບວກກັບທີ່ຕິດຕາມໃນສ່ວນຂອງຈັງຫວະຕະຫຼາດມາ ແລ້ວກໍບວກກັບໃນຖານເນາະ. ຄືເວລາທີ່ເຈົ້າເຈີໃນລັກສະນະນີ້ນີ້ ບໍ່ລໍຊ້າເລີຍເນາະ, ຢາກໃຫ້ເຈົ້າເນີ້ຍທຳການດັນລາຄາຊື້ຂຶ້ນເລີຍ. ແຕ່ໃນສ່ວນນີ້ນີ້ ບວກກັບບໍ່ຄ່ອຍຈຳຖານປານໃດ ກໍຈະໄດ້ຢູ່ໃນສ່ວນຂອງ 95% ຂຶ້ນເນາະ ໃນຈັງຫວະນີ້. ແຕ່ໃນກໍລະນີທີ່ຂ້ອຍຊີ້ແຈງນີ້ ໃນຂະນະທີ່ເຈົ້າບໍ່ຢາກວິເຄາະຍາກ, ຕ້ອງການຜົນຮັບທີ່ສູງ, ບວກກັບເຈົ້າຕິດຕາມຕະຫຼາດມາໃນຊ່ວງໜຶ່ງແລ້ວ ຫຼືເຈົ້າເຫັນວ່າໃນໂຊນລາຄານັ້ນຍັງຫຼິ້ນຢູ່ໃນໂຊນທີ່ທຳການຊື້ເນີ້ຍເປັນຈຳນວນຫຼາຍ ຫຼືວ່າບົ່ງບອກເຖິງການເຂົ້າຊື້ເນີ້ຍ ເປັນແຮງຊື້ເນີ້ຍຈຳນວນຫຼາຍເນາະ, ຄືໃຫ້ເຈົ້າຊື້ຕາມເລີຍ. ເຈົ້າບໍ່ຕ້ອງສົນວ່າໃນລັກສະນະຂອງແທ່ງທຽນນັ້ນຈະເປັນໃນລັກສະນະໃດ, ແຕ່ໃຫ້ເຈົ້າເບິ່ງຕາມໂຊນເລີຍ. ສັງເກດ ໂອເຄເນາະ, ຖືວ່າທຳກຳໄລມາແລ້ວ. ໃນການເຂົ້າໃນລັກສະນະນີ້ເນາະ, ຖ້າທຽບໃສ່ເນາະ ມັນຈະສື່ເຖິງໃນການ ຖ້າທຽບ ຄືຕົວຢ່າງເນາະ ໃນສ່ວນຂອງທອງຄຳເນາະ ກໍຄືໃນການດັນລາຄາເນາະ, ເຊັ່ນວ່າການທຳການຊື້ເນີ້ຍເປັນຈຳນວນຫຼາຍເນາະ. ແນ່ນອນເນາະ ເມື່ອຖານລູກຄ້ານະຕ້ອງການເປັນຈຳນວນຫຼາຍ ແລ້ວກໍເຂົາຊື້ເປັນຈຳນວນຫຼາຍ, ລາຄາຈະດັນລາຄາຂຶ້ນ. ສະນັ້ນເນາະ ໃນຂະນະທີ່ເຈົ້າລົງທຶນໃຫ້ເຫັນຜົນກຳໄລເນີ້ຍ ເຈົ້າຢາກປະຕິບັດໃນສ່ວນນີ້ເລີຍ. ແລ້ວໃນກໍລະນີນີ້ເນາະ ທີ່ວ່າຂ້ອຍເລືອກຂາຍເນາະ ບວກກັບທີ່ຕາມແຮງ ແລ້ວກໍມັນຫຼຸດໂຊນລົງມາເນາະ, ອາດຈະມີຢູ່ໃນສອງກໍລະນີເນາະ. ຂໍຢ້ຳໃຫ້ອີກຄັ້ງໜຶ່ງ, ໃນກໍລະນີທີ່ວ່າເຈົ້າຢາກຊື້ເນາະ ກໍຄືຕາມໂຊນໄປເລີຍ, ແຕ່ຖ້າວ່າມັນຫຼຸດໂຊນລົງມາເນາະ ແລ້ວກໍບົ່ງບອກເຖິງແຮງຂາຍເຂົ້າຂາຍທາງຝາກຂາຍເນາະ, ເຈົ້າກໍພຽງແຕ່ຂາຍຕາມມາເນາະ, ວິນເຣດເນີ້ຍ 95% ຂຶ້ນ, ບວກກັບຕິດຕາມໃນສ່ວນຂອງຈັງຫວະຕະຫຼາດນຳເນາະ, ຖືວ່າໄດ້ເຕັມ 100% ເລີຍ. ແຕ່ສຳລັບໃນການເທຣດເພື່ອຮັກສາກຳໄລເນາະ, ຢາກເນັ້ນໃຫ້ກັບເຈົ້າໜ້ອຍໜຶ່ງ, ບໍ່ຢາກໃຫ້ຢູ່ດົນກັບຕະຫຼາດເນາະ. ຖືວ່າຂ້ອຍໂປຣຟິດມາທີ່ 355 ແລ້ວເນາະ, ບວກກັບເບິ່ງຕາມ ຖ້າທຽບໃສ່ເບິ່ງຕາມສ່ວນເກົ່າ, ເບິ່ງຕາມໂຊນຂອງລາຄາເທົ່ານັ້ນ. ສ່ວນໃດທີ່ທຳການຊື້ຫຼາຍ ຊື້ຕາມເລີຍເນາະ, ວິເຄາະບໍ່ຍາກ. ຕິດຕາມໃນສ່ວນນີ້ຄືນເນາະ. ສຳລັບໃນສ່ວນນີ້ນີ້ ຕະຫຼາດເນີ້ຍເລີ່ມຕິດໄຊເວລະເນາະ, ແລ້ວກໍບວກກັບຍັງຢູ່ໃນໂຊນຂາຍເນາະ. ຂ້ອຍຈຶ່ງວ່າຂາຍມາ. ເປັນຫຍັງເນາະຈຶ່ງວ່າທຳການຂາຍເນາະ? ທັງໆທີ່ແນວໂນ້ມຂອງຕະຫຼາດເນີ້ຍກຳລັງເລີ່ມຂຶ້ນເນາະ, ເຈົ້າຕິດຕາມເບິ່ງໃນໂຊນທີ່ລາຄາຫຼິ້ນເນາະ. ຈຸດນີ້ນີ້ຈະເປັນຈຸດທີ່ທຳການປິດໂຕລົງ ຫຼືວ່າບົ່ງບອກເຖິງແຮງຂາຍເນີ້ຍເຂົ້າຂາຍເນີ້ຍເປັນສ່ວນຫຼາຍເລີຍ. ສະນັ້ນເນາະ ເວລາທີ່ວ່າຕະຫຼາດຫຼິ້ນຢູ່ໃນໂຊນໃນລັກສະນະແບບນີ້ເນາະ ແລ້ວກໍບວກກັບທີ່ໃນຄວາມເປັນຈິງເນາະ ເມື່ອຄົນບໍ່ຕ້ອງການ ຫຼືວ່າຄົນເທຂາຍເປັນຈຳນວນຫຼາຍ ລາຄາຈະລ່ວງ. ສະນັ້ນໃນນາມທີ່ເຮົາລົງທຶນໃນລາຄານະ ພຽງແຕ່ຈັບຈຸດພວກນີ້ ແລ້ວບວກກັບທີ່ບໍລິຫານເງິນຕາມຄວາມສ່ຽງທີ່ເຈົ້າຍອມຮັບໄດ້ ກຳໄລເຈົ້າຈະໄດ້ຕາມເປົ້າເລີຍ. ແລ້ວຂໍຢ້ຳເລີຍວ່າ ຄັ້ງໜຶ່ງບໍ່ໃຫ້ເກີນສີ່ອໍເດີ. ລອງໄປປັບໃຊ້ເບິ່ງ.